ສະອາດນັ້ນຂະຫຍັນປະຢັດ ຊື່ສັດເປັນຊັບສົມບັດຂອງຄົນດີ. ໃຫ້ຫົວຍິ້ມເມື່ອຖືກເຍາະ, ຫົວເລາະເມື່ອຖືກເຂົາເຍີ້ຍ, ໃຫ້ຫົວເຊີຍເມື່ອຖືກເຂົາຍົວະ. ພໍໃຈຕາມມີ, ຍິນດີຕາມໄດ້, ຈິດໃຈສະບາຍ. ເພາະເຮົາບໍ່ມີສິ່ງໃດເຮົາຊອບເຮັດຊອບທຳ, ໂຕນີ້ເຮົາຈຶ່ງຄ່ອຍພະຍາຍາມສິ່ງນັ້ນ, ນານາຈິດຕັງ ວິນາດພະໂວ. ໝາກຕູມນັ້ນແຂງນອກ, ໝາກກອກແຂງໃນ, ນ້ຳຂຽວໄຫຼກວນ, ຕ່າງຄົນກໍຕ່າງໃຈ, ໃຜໆກໍຄິດຫາທີ່ຈະຊ່ວຍເກີດຄວາມປອດໄພແກ່ຕົວເຮົາເອງ. ທັງນັ້ນ ຮູ້ອັນໃດບໍ່ທໍ່ຮູ້ວິຊາຮັກສາຕົວລອດເປັນຍອດດີ. ເຮົານັບຖືສາສະໜາຊະນິດວ່າເຮົາບໍ່ໄດ້ສຶກສາໃຫ້ແຈ່ມແຈ້ງ. ເອົາຜູ້ຄ້າຍຜູ້ນັບຖືສາສະໜາແບບງົມງາຍ. ສາສະໜາເຮົາຈະຢູ່ໄດ້ດ້ວຍເຫດສອງຢ່າງ ຄືວ່າສຶກສາໃຫ້ເຂົ້າໃຈແຈ່ມຊັດ, ປະຕິບັດຕາມທີ່ເຮົາສຶກສາມາ. ຜູ້ທີ່ໃຫ້ຄວາມອົດທົນຈະບໍ່ມີອັນໃດຕິດຕົວ. ຫົວຂອງເຮົານັ້ນອ່ານຍາກເພາະບໍ່ແມ່ນຕົວໜັງສື. ວິຊາຄວາມຮູ້ເປັນເພື່ອນຕາຍຂອງອະນາຄົດ. ຍ່ອມເປັນຄົນເປີດເຜີຍຢູ່ສະເໝີ. ເກີດເປັນຄົນມາແລ້ວ, ຖ້າເຮົາບໍ່ອົດທົນຈະບໍ່ພົບຂອງດີ. ທຳມະດາຕ້ອງຄ້ານເສຍກ່ອນຈຶ່ງຄ່ອຍແລ່ນ. ເພິ່ງສັດດ້ວຍຄວາມຖ່ອມຕົວລະອາຍ ເປັນເພື່ອນຕາຍຂອງສະຕິ. ປວດຫົວ 100 ຄັ້ງດີກວ່າປວດໃຈຄັ້ງດຽວ. ສະຕິຂອງເຮົາໃຊ້ໄດ້ຫຼາຍຢ່າງເປັນຈິງ. ຂ້າງນາງພະຍາຜູ້ກ້າຫານ ເປັນດອກໄມ້ ເປັນແມ່ ແລະ ເປັນມານ ເປັນສາຍພານ ເປັນງູພິດ ເຮົາເອົາມິດງູໄວ້. ດີເຮົາບໍ່ຕ້ອງອວດເຖິງທີ່ຕາຍ ແຕ່ຕ້ອງຫວາຍຊີວາ, ວາດອາຄາດແຕ່ກໍບໍ່ອາສັນ, ບໍ່ເຖິງທີ່ຕາຍແຕ່ຕ້ອງຫວາຍຊີວາ. ຫວັນນັ້ນບໍ່ຈີມຜົນ, ຈີມເງືອກກໍສະເດືອກຕາຍ. ເກັ່ງຕ້ອງຮູ້ທຸກວິທີທາງ, ເກັ່ງແຕ່ປາກເຂົາຕ້ອງຖາກຖາງ. ທຳມະດາຄົນໃດຄິດດີມັນກໍທຳດີ, ຄົນໃດຄິດຊົ່ວມັນກໍທຳຊົ່ວ. ເພື່ອນປະດິດແບບໄຕ້ຫວັນ, ຂະຫຍັນແບບເກົາຫຼີ, ສຸບາດີແບບອິດສະຣາເອນ, ເນັ້ນເນື້ອໃນແບບຍີ່ປຸ່ນ, ລຸນທຸກລູກແບບໄທກັບລາວ. ພັດທະນາຈິດໃຈກາຍຂອງເຮົາຕ້ອງສາມັກຄີ, ພັດທະນາຈະປູກພືດໃຫ້ກຽມດິນ, ຈະກິນຕ້ອງກຽມອາຫານ, ພັດທະນາການເຮົາຕ້ອງພັດທະນາປະຊາຊົນ. ຄົນເຮົາພັດທະນາທາງໃຈ, ທຳອັນໃດກໍຜິດ, ຖ້າຈິດບໍ່ພັດທະນາ, ອັນໃດກໍຂາດ. ຖ້າເຮົາບໍ່ພັດທະນາກາຍຕ້ອງເຄື່ອນໄຫວ, ພັດທະນາຈິດໃຈເຮົາຕ້ອງຢູ່ສະຫງົບ. ເມື່ອຍກາຍຫຼັບສະໝິດ, ເມື່ອຍຈິດສູ້ບໍ່ລົງ. ພັດທະນາຈິດໃຈເພື່ອໃຫ້ເປັນຄົນລາວທີ່ສົມບູນ. ມາຮ່ວມໃຈໃກ້ຊິດເພື່ອປະດິດຄຸນນະທຳ, ຈະເຫັນໃຈຍາກເມື່ອທຸກຍາກ, ຈະເຫັນໃຈຕົນເມື່ອເຈັບໄຂ້, ຈະເຫັນຄົນໃສ່ເມື່ອງານໜັກເຮົານອນຫົວຄ່ຳ. ດິນຊາຍປຽບເໝືອນຄົນທີ່ຕາຍໄປເທື່ອລະໜ້ອຍ, ທຳກ່ອນນອນເທື່ອຫຼັງ, ຈະມັ່ງຄັ່ງໃນວັນໜ້າ. ເຮົານອນນານໄດ້ງານໜ້ອຍ, ຊອຍປ່ອຍເງິນໝົດ, ເງິນໝົດໜ້າແຫ້ງ. ຢ່າພາດວາລະນັດ, ຢ່າຜັດເວລາທຳງານ, ເວລາເຮົາບໍ່ດີ, ບໍ່ມີຈະແກ້ໄຂ. ເຮືອແມ່ ແລະ ລົດໄຟມັນກໍແລ່ນໄປຕາມເວລາ. ໂອເອລີອາດມັກຈະພາດປາດຖະໜາ, ພາດແລ້ວຈະໂສກາ. ອະນິດຈາ ຖ້າຮັກສາເກີນໄປ, ການສູນເສຍອັນຍິ່ງໃຫຍ່ທີ່ສຸດນັ້ນຄືການສູນເສຍເວລາ. ເພາະເຮົາບໍ່ອາດທີ່ຈະຮຽກຮ້ອງໃຫ້ກັບຄືນມາໄດ້. ຄົນບໍ່ຮັກສາເວລາຄືຄົນທີ່ຂ້າຕົວເອງ. ທັງນັ້ນ ຄົນດີເຫັນນານ, ຄົນພານເຫັນໄວ. ການຍິ້ມຂອງຜູ້ໃຫ້ເປັນຢາບຳລຸງໃຈຂອງຜູ້ຮັບ. ຖ້າສະລິມກິນເຟືອງຈະເຮືອງຂ້າງໜ້າ, ກອງຈະດັງເພາະມີຄົນຕີ, ຄົນເຮົາຈະດີຕ້ອງມີຄົນເຕືອນ, ໃຫ້ເຫຼື້ອມໃສໃຈຊອບ, ນອນຟັງນັ່ງຄິດ, ຈິດຈະຕັດສະຮູ້ສູ່ບັນລຸ. ເພິ່ນວ່ານັກຮຽນ, ນັກຂວນ, ນັກກວນ, ພໍ່ແມ່ຮຽນອັນໃດກັນແທ້? ທຳພໍ່ແມ່ໃຫ້ອຶດອັດ. ເພິ່ນເວົ້າວ່າຜູ້ຊາຍນັ້ນມີເຈັດຈຳພວກ, ມີຜູ້ຊາຍ, ຜູ້ຊອກ, ຜູ້ຂາຍພໍ່ຂາຍແມ່, ຜູ້ແຫ່ນຳທາງ, ຜູ້ໃຈຈືດໃຈຈາງເບິດມືເບິດຕີນ, ຜູ້ມາລຳນຳພວກນຳສວນ, ຜູ້ຫາກວນຊາວບ້ານ, ຜູ້ຂີ້ຄ້ານນອນເວັນຖ້າແຕ່ກິນ, ຜູ້ທ່ຽວຫຼິ້ນເດິກດື່ນກະບໍ່ນອນ, ຜູ້ສອນຍາກປາກປຽກ, ວຽກບໍ່ເຮັດງານບໍ່ທຳ, ພີ່ນ້ອງເອີຍ.